ຖ້າເຈົ້າເປັນຄົນໜຶ່ງທີ່ມີບັນຫາກ່ຽວກັບໄຂມັນ ແລະ ບໍ່ຢາກສ່ຽງໃນການເປັນເບົາຫວານ, ຟັງຄລິບນີ້ຂອງສົງໃຫ້ຈົບເນາະ, ແລ້ວເຈົ້າເອງຈະເຂົ້າໃຈວິທີລົດໄຂມັນໂດຍໂຕຂອງທ່ານເອງເນາະ. ອັນດັບທຳອິດເລີຍ, ກ່ອນອື່ນເນາະ, ສົງຂໍທຸກຄົນເນາະ, ຖ້າວ່າຢາກຮູ້ຄວາມຮູ້ດີໆແບບນີ້ ກໍຢ່າລືມກົດຕິດຕາມ, ກົດໃຈ, ກົດໄລ, ກົດແຊໃຫ້ສົງແດ່ເນາະ. ຄລິບນີ້ຈະເປັນຄລິບທີ່ດີໄດ້ ກໍເມື່ອທຸກຄົນເອງພິຈາລະນາເນາະ, ເຊິ່ງວ່າສົງເອງກໍຂໍຝາກຝັງທຸກຄົນເນາະ ໃຫ້ມີສາລະເນາະ ຫຼື ມີຄວາມຮູ້ດີໆມາແຊນຳກັນເນາະ. ມື້ນີ້ສົງເອງຈະມາບອກທຸກຄົນ, ບາງຄົນອາດຈະຮູ້ແຕ່ບໍ່ເຄີຍເຮັດ, ແຕ່ບາງຄົນເຄີຍເຮັດ ແຕ່ອາດບໍ່ຮູ້ວ່າຕົວເອງເຮັດຖືກຫຼືບໍ່ເນາະ. ໜຶ່ງເລີຍເດີທຸກຄົນ, ໃຫ້ພະຍາຍາມກິນນ້ຳອຸ່ນໆໃນຕອນເຊົ້າເນາະ. ຫຼັງຈາກຕື່ນນອນມານີ້ນະ ທຸກຄົນໃຫ້ຄ່ອຍໆຕື່ນເນາະ, ບໍ່ແມ່ນພຸດໆບາດດຽວເນາະ, ເພາະວ່າຈະເຮັດໃຫ້ເລືອດຂອງເຮົາໄຫຼວຽນຜິດປົກກະຕິ. ແລະ ສອງມາໃຫ້ທຸກຄົນກິນໄຂ່ເດີ. ຖ້າທຸກຄົນຢາກກິນມື້ໜຶ່ງສາມໜ່ວຍ ໃຫ້ທຸກຄົນກິນໄຂ່ຂາວຫຼາຍກວ່າໄຂ່ແດງເນາະ. ຖ້າວ່າຄົນໃດກິນດຳໜ່ວຍກໍກິນເບິດໜ່ວຍໄດ້ເລີຍເນາະ. ແລະ ສາມມາຄືໃຫ້ທຸກຄົນພະຍາຍາມເນາະ ນວດເນາະ ບ່ອນເອັນຄໍເບົາໆ ແບບຖ້າທຸກຄົນບໍ່ຢາກນວດ ຫຼືວ່າເອົາມືຂຶ້ນໄປຍາກ, ທຸກຄົນເອົາມືຊ້າຍສະຫຼັບມືຂວາ ເອົາກ້ອມຈາກເບື້ອງໜຶ່ງໄປຫາອີກເບື້ອງໜຶ່ງເນາະ. ແລະ ສີ່ມາຄືທຸກຄົນວາແຂນອອກ ແລ້ວກະເຮັດຮູບຂາເປັນໂຕວີ ແລ້ວຍົກຂຶ້ນຍົກລົງ ແບບເຮັດຄືເຮົາໂຍກນີ້ແຫຼະເນາະ. ຖ້າວ່າຄົນໃດເຮັດແບບນີ້ແລ້ວເນາະ ເປັນແບບໃດເນາະ ສາມາດຄອມເມັນລົງໃນນີ້ເລີຍເດີ. ຖ້າທຸກຄົນເຄີຍເຮັດແລ້ວ, ຖ້າໃຜຍັງບໍ່ເຄີຍ ໃຫ້ລອງໄປເຮັດເນາະ. ສົງເອງເຊື່ອເລີຍວ່າທຸກຄົນຫາຍດີຈາກໄຂມັນແນ່ນອນ ແລະ ໄຂມັນຂອງທ່ານຈະບໍ່ຢູ່ດົນເນາະ ແລ້ວເຈົ້າເອງສາມາດປອດໄພຈາກໂລກເບົາຫວານໄດ້ຢ່າງເຕັມສ່ວນເລີຍເນາະ. ຄົນໃດຢາກຮູ້ຖາມລາຍລະອຽດໃນເບີໜ້າເພຈຂອງສົງເລີຍເດີ.